ຈີນ, ຕົວເລກ 520 ໝາຍເຖິງການບອກຮັກ. ດັ່ງນັ້ນ, ວັນທີ 20 ພຶດສະພາ ແມ່ນມີຄວາມສຳຄັນພິເສດ ແລະ ຊາວໜຸ່ມຫຼາຍຄົນກໍໄດ້ເລືອກເອົາມື້ນີ້ເປັນມື້ຂໍແຕ່ງດອງ ແລະ ຈັດງານດອງ. ແຂວງຢຸນນານມີວັດທະນະທຳທີ່ຫຼາກຫຼາຍຂອງຊົນເຜົ່າ, ມີ 26 ຊົນເຜົ່າທີ່ດຳລົງຊີວິດຮ່ວມກັນ ແລະ ມີວັດທະນະທຳການແຕ່ງດອງທີ່ເປັນເອກະລັກສະເພາະ. ໃນຊຸມປີມໍ່ໆມານີ້, ສະຖານທີ່ຕ່າງໆຂອງແຂວງຢຸນນານ ໃນວັນທີ 20 ພຶດສະພາ ຈະມີງານແຕ່ງດອງແບບລວມໝູ່ຂຶ້ນ, ເຊິ່ງມັນໄດ້ປະສົມປະສານກັບຮີດຄອງປະເພນີເຂົ້າກັບຄວາມທັນສະໄໝ, ເຮັດໃຫ້ງານແຕ່ງດອງເຕັມໄປດ້ວຍຄວາມສຸກ, ອົບອຸ່ນ. ໃນຂະນະດຽວກັນກໍເປັນການສືບທອດວັດທະນະທຳງານແຕ່ງດອງຂອງຊາດ. ວັນທີ 20 ພຶດສະພາປີນີ້, ຊາວໜຸ່ມແຂວງຢຸນນານໄດ້ຮັບອະນຸຍາດຈັດງານແຕ່ງດອງ ແລະ ສະເຫຼີມສະຫຼອງພິທີດ້ວຍຫຼາກຫຼາຍຮູບແບບ. ເມືອງຕ້າຫຼີມີຊື່ສຽງເປັນເມືອງແຫ່ງຄວາມສຸກທີ່ສຸດ, ມີລົມພັດ, ດອກໄມ້ງາມ, ຫິມະຕົກ ແລະ ດວງເດືອນທີ່ສວຍງາມ, ຈຶ່ງໄດ້ກາຍເປັນສະຖານທີ່ທີ່ສະແດງຄວາມຮັກທີ່ດີທີ່ສຸດຂອງຊາວຈີນ. ໃນວັນທີ 20 ພຶດສະພາປີນີ້, ເມືອງຕ້າຫຼີໄດ້ເປີດໃຫ້ບໍລິການລົງທະບຽນເພື່ອຈັດງານແຕ່ງດອງຢູ່ທີ່ສວນສາທາລະນະ ແລະ ໄດ້ຈັດພິທີມອບທະບຽນງານດອງ ແລະ ພິທີແຕ່ງແບບລວມໝູ່ໃນມື້ນັ້ນ, ເຊິ່ງມີຄູ່ບ່າວສາວທັງໝົດ 781 ຄູ່ທີ່ໄດ້ລົງທະບຽນຄັ້ງນີ້. ຢູ່ເຂດສີເມົາ ນະຄອນຜູເອີ, ເຈົ້າບ່າວເຈົ້າສາວ 11 ຄູ່ ໄດ້ຈັດງານແຕ່ງດອງເປັນກຸ່ມ. ຄູ່ບ່າວສາວໄດ້ພາກັນນຸ່ງຊຸດທີ່ທັນສະໄໝ ຫຼື ຊຸດປະເພນີເຂົ້າຮ່ວມພິທີ ພາຍໃຕ້ການເປັນສັກຂີພິຍານ ແລະ ຮັບຄຳອວຍພອນຂອງຄອບຄົວ, ຍາດພີ່ນ້ອງ ແລະ ໝູ່ເພື່ອນ. ບ່າວສາວໄດ້ຈັບມືກັນຍ່າງເທິງຜ້າພົມສີແດງ ທີ່ເປັນສີທີ່ເປັນສັນຍະລັກ. ງານແຕ່ງດອງຂອງປະຊາຊົນຊົນເຜົ່ານ້ອຍຂອງແຂວງຢຸນນານ ມີເອກະລັກພິເສດທີ່ສຸດ. ຢູ່ນະຄອນຜູເອີ, ຮີດຄອງປະເພນີການແຕ່ງດອງຂອງເຜົ່າລາຫູ ແມ່ນເຕັມໄປດ້ວຍຄວາມສຸກ ທ່າມກາງສຽງແຄນ. ບ່າວສາວໄດ້ສົ່ງຕໍ່ຄວາມຮັກ, ຄວາມອົບອຸ່ນ ຜ່ານສຽງເພງທີ່ມີງານແຕ່ງດອງ, ໄດ້ປະຕິບັດຕາມປະເພນີຂອງການໄຫວ້ຜູ້ເຖົ້າ, ຜູ້ແກ່ ແລະ ບັນພະບຸລຸດຂອງເຈົ້າບ່າວ, ເຈົ້າສາວ, ການຍົກນ້ຳຊາໃຫ້ຜູ້ເຖົ້າ ແລະ ຮັບຄຳອວຍພອນຂອງເຈົ້າບ່າວ, ເຈົ້າສາວ. ຫຼັງຈາກນັ້ນ, ຍາດພີ່ນ້ອງ ແລະ ໝູ່ເພື່ອນກໍໄດ້ພາກັນຮ້ອງເພງ ແລະ ເຕັ້ນລຳຢູ່ເດີ່ນບ້ານ ເພື່ອເປັນການສະເຫຼີມສະຫຼອງໃຫ້ແກ່ຄູ່ບ່າວສາວ.